ນີ້ ເອົາໄດ້ອີກແລ້ວໂຕໜຶ່ງທຸກຄົນ. ເຮົາພໍ້ອີກແລ້ວທຸກຄົນເອີຍ ສາມໂຕໃນຈຸດດຽວນະນີ້. ຖືວ່າໃຫຍ່ສົມຄວນທຸກຄົນເອີຍ ໃຫຍ່ສູສີກັບໂຕທີ່ເຮົາໄດ້ເບິ່ງຫັ້ນເລີຍເນາະ. ນີ້ ພໍ້ແລ້ວທຸກຄົນ ພໍ້ແລ້ວ ໂຕບັກໃຫຍ່ອັນນີ້ພຸ້ນ. ອ້າໂທ້ ອັນໃດໂຕນີ້ແຮງໝານນະບາດນີ້. ຈັດອີກແລ້ວແຕ້ມທີສີ່ທຸກຄົນ. ໂອ້ໂຫ ຂອງແທ້ທຸກຄົນ ຂອງແທ້. ປາເນື້ອດີທຸກຄົນເອີຍ. ໂອ້ໂຫ ຕາມຫາມານານນະ. ໂອ້ ໃຫຍ່ຂະໜາດທຸກຄົນ. ຖືວ່າປາບ້ານເຮົານີ້ໃຫຍ່ນະ ສຳລັບຊ່ຳນີ້ເນາະ. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນພາຍໃນ ຫຼື ຕ່າງປະເທດນະທຸກຄົນ. ສະບາຍດີຕອນແລງໆເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນ. ຄືມື້ນີ້ເຮົາກະຍັງຢູ່ໄຮ່ຢູ່ນາຄືເກົ່າເນາະ ແຕ່ວ່າມື້ນີ້ເຮົາກະຊິມາຫາຢູ່ຫາກິນຄືເກົ່າຕາມເຄີຍເນາະທຸກຄົນ. ວ່າຊິມາຫາໃສ່ເບັດປາດຸກນານະ ແຕ່ວ່າໃສ່ໃນຖ້ຽວນີ້ເຮົາຊິບໍ່ໄດ້ໃສ່ໃນໄຮ່ນາເນາະ ເຮົາຊິໄປລອງເບິ່ງໃນຮ່ອງ ຮ່ອງປາຍນາເຮົານີ້ແຫຼະ. ເພາະວ່າບາງເທື່ອເຮົາຄິດວ່າປານີ້ມັນອາດຊິຂຶ້ນບໍ່ທັນເບິດເນາະ ເປັນປະເພດພວກປາດຸກນີ້ແຫຼະ ແຕ່ບໍ່ຮູ້ນະວ່າມັນຍັງມີຫຼືບໍ່ເນາະ. ເຮົາກໍຢາກລອງເບິ່ງວ່າມັນມີໂຕຢູ່ບໍ່ນະ ສຳລັບໃນຮ່ອງເນາະ. ຄັນມັນບໍ່ມີແມ່ນມັນຂຶ້ນໄຮ່ນາເບິດລະ ເພາະວ່າໄປປ່າຖ້ຽວເບິ່ງແລ້ວທຸກຄົນເດ້ ປະມານສີ່ຄືນຫ້າວັນເນາະ ໄປກັບທີມງານເຮົາຄືເຫັນແຫຼະ ກໍບໍ່ຄ່ອຍໂຊກຄ່ອຍໝານນະ ກໍພໍແຕ່ໄດ້ກຸ້ມປາກຸ້ມທ້ອງຢູ່ປ່າຢູ່ພູເນາະ ກໍບໍ່ໄດ້ແນວຢູ່ແນວກິນ ກັບມາບ້ານມາເຮືອນ ຫຼືວ່າມາຝາກລູກຝາກເມຍນະ ກໍເຮົາກໍເລີຍຊິມາຫາຢູ່ຫາກິນນຳທົ່ງໄຮ່ທົ່ງນາບັດນີ້ເນາະ ຫາແນວກິນໄວ້ໃຫ້ລູກໃຫ້ເມຍນີ້ແຫຼະ. ເພາະວ່າອີກບໍ່ເກີນສອງສາມວັນເຮົາກໍຊິເດີນປ່ານະ ຊິຂຶ້ນພູຄືເກົ່າກັບທີມງານເນາະ ກໍຊິມາຫາໃສ່ເບັດປາດຸກນີ້ແຫຼະ. ແຕ່ວ່າຖ້າມີເວລາເຮົາກໍຊິໃສ່ເບັດກົບນຳນະທຸກຄົນເນາະ ຄືມື້ຕໍ່ໄປພຸ້ນແຫຼະ. ແຕ່ວ່າຖ້າບໍ່ມີເວລາກໍຊິລອງໃສ່ແຕ່ເບັດປາດຸກນີ້ເບິ່ງ ເພາະວ່າມື້ອື່ນເຮົາຊິຫວ່ານຜຸຍນະ ຫວ່ານຜຸຍເສີມເນາະ. ແລ້ວກໍມື້ຕໍ່ໄປວ່າຊິຕັດເຂົ້າທຸກຄົນ ຕັດໃບເຂົ້າເນາະ ທີ່ເຮົາວ່າຊິຕັດແຕ່ພຸ້ນແຫຼະ ແຕ່ຊຸດກ່ອນ ແຕ່ວ່າກໍບໍ່ທັນໄດ້ຕັດນະ ມັນບໍ່ທັນມີເວລາເນາະ. ໄປ ເຮົາໄປຫາເອົາເຫຍື່ອກັນກ່ອນທຸກຄົນ ເພາະວ່າຕອນນີ້ກໍຄ່ຳແຮງແລ້ວນະ 6 ໂມງກວ່າໆແລ້ວເນາະ. ເພື່ອເຮົາເອົາເຫຍື່ອແລ້ວ ເຮົາກໍຊິລົງໄປໃສ່ໃນຮ່ອງຄືວ່າຫັ້ນແຫຼະ. ສ່ວນໝາກຖົ່ວເຮົາກໍອອກດອກແລ້ວເດ້ທຸກຄົນເນາະ ທີ່ເຮົາປູກໄວ້ ຖືວ່າເລີ່ມເປັນດອກຫຼາຍແລ້ວ ຈໍດອກເນາະ. ແຕ່ວ່າຂໍ້ເສຍມັນກະ ມັນຈັ່ງມີເພ້ຍນຳນະທຸກຄົນເນາະ ເພາະວ່າເຮົາບໍ່ໄດ້ສີດຢາຂ້າມະແດງ ຫຼືວ່າຢາຂ້າເພ້ຍ ບໍ່ກ້າສີດທຸກຄົນເອີຍ. ສີດແລ້ວກະເຮົາເກັບກິນໝາກມັນນະ ຢ້ານມັນອັນນັ້ນເນາະ ມີສານພິດສານເຄມີຕົກຄ້າງຄືວ່ານີ້ ນີ້ເພ້ຍເຕັມຢູ່. ມີແຕ່ວ່າເຮົາຊິປ່ອຍໄປຕາມທຳມະຊາດນີ້ແຫຼະ ມັນໄດ້ສ່ຳໃດກໍເອົາສ່ຳນັ້ນເນາະ ເພາະວ່າເຮົາກໍບໍ່ໄດ້ປູກຂາຍເປັນແບບວ່າພືດເສດຖະກິດເນາະ ປູກກິນໃນຄອບຄົວຊື່ໆນະ. ເວລາ ເພາະວ່າມັນແດດນະທຸກຄົນ ມັນແດດແຮງເນາະ ເພ້ຍມັນເລີ່ມລົງ. ຖ້າຝົນຕົກນີ້ເພ້ຍກໍຊິບໍ່ຄ່ອຍມີປານໃດ ໃບກໍຊິບໍ່ຄ່ອຍງາມປານໃດນະ ເພາະວ່າເຮົາກໍບໍ່ມີເວລາໃສ່ຝຸ່ນແດ່ກໍບໍ່ແມ່ນທຸກຄົນເນາະ ບໍ່ໄດ້ເອົາຂີ້ງົວມາແຕ່ບ້ານນະເນາະ ສຳລັບຝຸ່ນຄອກເຮົາ. ສ່ວນເຂົ້າຈ້າວເຮົາທີ່ວ່າເຮົາວ່າຊິຕັດຫັ້ນແຫຼະ ກໍບໍ່ທັນໄດ້ຕັດເທື່ອເນາະ ບໍ່ຄ່ອຍມີເວລາທຸກຄົນເອີຍ. ເພື່ອລົງມາແຕ່ພູແຕ່ຜາກະມາຢູ່ບ້ານກະສອງສາມຄືນ ກະບາງເທື່ອກະໃຊ້ເວລາຕັດຄລິບເນາະ ເພື່ອຊິແລ້ວ ບໍ່ແມ່ນເລື່ອງງ່າຍນະເນາະ. ພວກເຮົາກະເພື່ອຊິຕັດຄລິບແລ້ວ ແຕ່ລະຄລິບກະໃຊ້ເວລາຫຼາຍເຕີບທຸກຄົນເອີຍ. ສູງແຮງນະເນາະນີ້ ຕີຄວາມສູງ ໂອ້ ຖືວ່າເລື່ອງງາມນີ້ບໍ່ໃຫ້ຕິ ສຳລັບເຂົ້າຈ້າວແຖວນີ້ສົມບູນຄັກ. ຍັງວ່າຊິຕັດໃບເພິ່ນ ຢ້ານມັນລົ້ມທຸກຄົນ ມັນສູງແຮງເນາະ ຄັນເຮົາບໍ່ຕັດໃບ. ແຕ່ວ່າເຂົ້ານີ້ກໍໄດ້ປະມານ 2 ເດືອນ 2 ເດືອນນີ້ກໍຄືຊິຍັງຕັດໄດ້ຢູ່ເນາະທຸກຄົນ ຫຼື 2 ເດືອນກວ່າເນາະ. ເພາະວ່າເຮົາເບິ່ງໃນຄລິບເຂົາເຈົ້າກໍວ່າຕັດໄດ້ຢູ່ນະ ເພາະວ່າເຮົາບໍ່ໄດ້ຕັດລຳມັນເດ້ທຸກຄົນ ເຮົາບໍ່ໄດ້ຕັດລຳແບບນີ້ເນາະ. ນີ້ເຮົາຈະຕັດປະມານໃບສ່ຳນີ້ ໜ້າຊິໄດ້ຢູ່ເນາະ. ບັນຍາກາດຍາມແລງໆຄືເກົ່າທຸກຄົນເອີຍ. ພຸ້ນແຫຼະ ຮ່ອງປາຍນາທີ່ເຮົາຊິໄປໃສ່ເບັດເນາະ. ນີ້ກະເອົາໃນແຖວເກົ່າ ແຖວຄັນນາຄືວ່າ. ສ່ວນເບັດເຮົາກະ 20 ຄັນຄືເກົ່າເລີຍທຸກຄົນເອີຍ 20 ຫຼັງເນາະ. ໃສ່ບໍ່ໃສ່ຫຼາຍກໍໄດ້ນະ ຄັນມັນມີໂຕກໍພໍໄດ້ຢູ່ໄດ້ກິນຢູ່ດອກ. ນີ້ເບັດເນາະ ປະມານນີ້. ປຸ໋ຍກໍອອກມານະ ທີ່ຈິງເຮົາອອກມາ ເຮົາມາແຕ່ສວຍໆພຸ້ນເນາະ ກະວ່າຊິໃສ່ກະບໍ່ໄດ້ທັນໄດ້ບານນະ ຍັງຄາເຮັດນັ້ນເຮັດນີ້ຢູ່. ໄສ້ເດືອນກໍຂຸດມານະທຸກຄົນເອີຍເນາະ ກໍບໍ່ຫຼາຍປານໃດນະ ປະມານ 40-50 ໂຕນີ້ແຫຼະ ແຕ່ມັນໂຕນ້ອຍໆເນາະ. ເຮົາກໍຊິບໍ່ເອົາຫຼາຍປານໃດ ເພາະວ່າຖ້າເອົາໄປຫຼາຍຫັ້ນ ຄັນວ່າເຮົາໃສ່ແລ້ວມັນບໍ່ກິນເຫຍື່ອ ມັນຊິເຫຼືອເນາະ. ຕອນນີ້ກໍຖືວ່າຄ່ຳ ຄ່ຳຄັກແລ້ວ ຊິມືດຄັກແລ້ວທຸກຄົນ. ເພາະວ່າໃສ່ເບັດນີ້ເຮົາກະຊິໃສ່ຄ່ຳໆແດ່ນະເນາະ. ຖ້າວ່າເຮົາໃສ່ເບັດແດ່ນີ້ ບໍ່ໄຫວ ປານ້ອຍກັບອີກຸ້ງທຸກຄົນ ມັນແຫບເຫຍື່ອ ມັນກັດເຫຍື່ອເຮົາຂາດເນາະ. ເພາະວ່າຂີ້ກະເດືອນນີ້ມັນໂຕນ້ອຍ ແລ້ວກະມັນຂາດໄວນະທຸກຄົນ ມັນບໍ່ຄືຂຽດເນາະ. ນັ້ນແຫຼະ ເຮົາກໍໃກ້ຊິຮອດຮ່ອງແລ້ວນີ້ ເພາະວ່າຈາກຖຽງເຮົາໄປຫາຮ່ອງກະຖືວ່າບໍ່ໄກປານໃດທຸກຄົນ ປາຍນາເຮົາເນາະ. ມັນແດດມານີ້ກະປະມານອາທິດກວ່າໆ ເກືອບ 2 ອາທິດແລ້ວທຸກຄົນ. ຖືວ່ານ້ຳໄຮ່ນານີ້ກໍຖືວ່າບົກຫຼາຍເຕີບເນາະ. ເຂົ້າກໍເລີ່ມແບບວ່າຈະຜຸຍຈືດແລ້ວນະນີ້ ແຖວນີ້ຢາກເດືອງນ້ຳແດ່ ແລະ ມື້ອື່ນວ່າຊິເອົາຮອງພື້ນປະສົມກັບຜຸຍເດັ່ງເນາະ ມາຫວ່ານເພີ່ມນະ. ໄຮ່ນີ້ກໍນ້ຳຈົນບໍ່ມີລະ ເຂົ້າໄຮ່ບຸງເຮົາ ນ້ຳບົກຄັກລະບາດນີ້. ແຕ່ວ່າເລີ່ມສູງຄັກແລ້ວເດ້ ສູງເຕີບແລ້ວເນາະ. ສົມວ່າເປັນເຂົ້າເຕ້ຍງັນຈິງຢູ່ທຸກຄົນ ແຕ່ວ່າເວລານ້ຳຖ້ວມ ນ້ຳມັນຫຼາຍ ມັນກໍສູ້ນ້ຳເນາະນີ້. ຖືວ່ານ້ຳບົກສູງແຮງເຕີບແລ້ວບາດນີ້. ຜຸຍເຮົາກໍໃສ່ໄປແລ້ວລອບໜຶ່ງນະ ຄືລອບດຽວຈົບເນາະ ສຳລັບເຂົ້າໄຮ່ໜອງເຮົາ. ໃສ່ຫຼາຍບໍ່ໄດ້ທຸກຄົນເອີຍ ຢ້ານມັນລົ້ມເນາະ. ນີ້ມັນຍັງສູງແຮງນະນີ້. ການກ່ຽວເຫຍື່ອກໍຄືເກົ່າທຸກຄົນເອີຍ ນີ້ ປັກໝ່ອງນີ້ເຮົາກໍສຽບຄົດເລີຍເນາະ ສຽບຄົດເຂົ້າໃສ່ກັນເລີຍ. ໂຕໜຶ່ງກໍໃສ່ປະມານດັງໜຶ່ງນະ ເພາະວ່າເຫຍື່ອມັນໂຕບໍ່ໃຫຍ່ເນາະ. ຖ້າວ່າເຫຍື່ອເຮົາໂຕໃຫຍ່ ເຮົາກໍໂຕໜຶ່ງນີ້ສຽບປະມານສອງດັງສາມດັງໄດ້ທຸກຄົນ. ນີ້ປະມານນີ້ເນາະ. ນ້ຳຮ່ອງນີ້ກໍບົກຄັກທຸກຄົນເອີຍ. ເຮົາຊິຂໍຕົວໃສ່ເບັດກ່ອນທຸກຄົນ ຢ້ານມັນຄ່ຳເນາະ ເພາະວ່າໝ່ອງເຮົາໃສ່ນີ້ມັນກໍລຳບາກເຕີບນະ. ເຮົາຕ້ອງເລາະໃສ່ຕາມຮິມຮ່ອງນີ້ ປ່າໄຜ່ຫຼາຍທຸກຄົນເອີຍ ເຮົາຕ້ອງລຸຍປ່າໄຜ່ນີ້ເນາະ. ນີ້ ລຳບາກເຕີບທຸກຄົນ. ດຽວພຸ້ນແຫຼະ ໃສ່ແລ້ວຈັ່ງວ່າກັນໃໝ່ທຸກຄົນເອີຍ. ເບັດກໍໃສ່ແລ້ວລະທຸກຄົນເອີຍ ເຮົາກໍໃສ່ແລ້ວ ເຮົາກໍໄດ້ມາຮອດຖຽງແລ້ວເນາະ. ມີແຕ່ວ່າປະມານຈັກເຄິ່ງຊົ່ວໂມງ ຫຼືວ່າຊົ່ວໂມງໜຶ່ງນະ ເຮົາຈັ່ງຊິໄປຢາມເນາະ. ເພາະວ່າຕອນໃສ່ຫັ້ນ ເຮົາເບິ່ງລັກສະນະບໍ່ຊົງຄືລະທຸກຄົນ ນ້ຳກໍໃສເນາະ ແລ້ວກໍບໍ່ເຫັນແບບວ່າຮອຍ ຫຼືວ່າເຫັນປາບ້ວນ ປາເພາະກິນເຫຍື່ອນະ ແຖວລຳຮ່ອງເນາະ. ງຽບຄັກອີ່ຫຼີທຸກຄົນ ເຫັນແຕ່ວ່າອີກຸ້ງນະ ກັບປານ້ອຍແຫບເຫຍື່ອເຮົາເນາະ ແລ້ວກໍຫຼອນຫຼາຍນະ ເຮົາກໍສຽບມັນນຳແຫຼະເນາະ. ເບິ່ງຫັ້ນນີ້ ຖືວ່າຕອນນີ້ກໍເກືອບ 2 ທຸ່ມແລ້ວເດ້ ທຸ່ມກວ່າໆແລ້ວເນາະ. ມີແຕ່ວ່າເຮົາຊິໄປຫາເລາະສັກປາກ່ອນ ບາງເທື່ອມັນມີແຖວໄຮ່ນານີ້ເນາະ. ເພາະວ່າຖ້າໄປຢາມເບັດແລ້ວກະ ຄັນປາບໍ່ຖືກເບັດນີ້ ເຮົາຊິບໍ່ມີກັບເຂົ້າຕອນແລງນະທຸກຄົນ. ເພາະວ່ານີ້ມັນກະ ມັນໃກ້ຊິເດິກແລ້ວ ເຮົາກະຫິວເຂົ້າແລ້ວເນາະ. ມີແຕ່ວ່າຊິໄປເລາະສັກປາເບິ່ງກ່ອນ ຈັ່ງວ່າກັນອີກທີໜຶ່ງເນາະ. ນີ້ເດ້ ອາບຸດເຮົາກະນີ້ ກຳລັງເຮັດຄັນແລ້ວເບິ່ງຫັ້ນນີ້ ເຫຼັກສັກນີ້ແຫຼະທຸກຄົນເອີຍເນາະ. ບໍ່ໄດ້ດ້ວຍເດ້ ກໍຊິເອົາດ້ວຍກົນແດ່ມື້ນີ້ ບໍ່ໄດ້ດ້ວຍມົນ ກໍຊິເອົາດ້ວຍກະທາ. ຫິວເຂົ້າແລ້ວເດ້ ຈະບໍ່ມີແນວຮອງທ້ອງແລ້ວບາດນີ້. ນອນນາຜູ້ດຽວນີ້ກໍງຽບຄັກ ໄດ້ຍິນແຕ່ນີ້ແຫຼະ ສຽງຈິລານີ້ແຫຼະ ກັບຈິ້ງຫຼີດເນາະ. ແຕ່ວ່າເດືອນກໍແຈ້ງທຸກຄົນເນາະ ມັນບໍ່ແມ່ນເດືອນມືດນະ. ແຕ່ວ່າສັກປານີ້ກໍຈັກຊິໄດ້ຈັກບໍ່ ເພາະວ່າເດືອນແຈ້ງ ບາງເທື່ອມັນກໍຊິບໍ່ເຂົ້າພັງນະເນາະ ບາງເທື່ອມັນຊິຢູ່ກາງໄຮ່ນາ. ໄປລອງເບິ່ງທຸກຄົນ ບໍ່ລອງບໍ່ຮູ້ເລີຍ. ນີ້ແຫຼະ ສະຖານທີ່ຊິນອນມື້ແລງກໍຖຽງເຮົານີ້ແຫຼະ ປູກອູຄືເກົ່ານະ. ເລິກໆພຸ້ນແຫຼະ ຈັ່ງວ່າກັນໃໝ່ເນາະ ເລື່ອງຢູ່ເລື່ອງນອນ. ຕອນນີ້ຫາແນວມາຮອງທ້ອງກ່ອນ. ເລາະສັກປາກໍບໍ່ຄ່ອຍມີປານໃດທຸກຄົນເນາະ. ມັນເປັນແບບວ່າເດືອນແຈ້ງກໍບໍ່ແມ່ນ ແລ້ວກໍມັນບໍ່ມີປາບໍ ຫຼືຈັ່ງໃດ ຫຼືມັນຂຶ້ນເທິງເບິດບໍ. ໂອ້ ກໍໄດ້ປາດຸກນ້ອຍໂຕໜຶ່ງກັບປາຄໍ່ນ້ອຍໂຕໜຶ່ງ. ເຮົາກໍຍ່ຽງມາໄກສົມຄວນແລ້ວເນາະ. ຍ່ຽງມາອີກຈັກໜ້ອຍໜຶ່ງນະ ຈັ່ງຊິອວຍໜ້າໄປຫາຢາມເບັດ. ງຽບຄັກ. ໂອ້ ແຕ່ລະປີຄືຈັ່ງຫຼາຍຢູ່ນະ ປາຍ່ຽງກໍຍັງວ່າພໍໄດ້ສັກຢູ່ເນາະ ເລາະສັກປາກັນ. ປີນີ້ຈັກຈັ່ງໃດບໍ່ຄ່ອຍມີນະ. ປາດຸກທຸກຄົນ ປາດຸກ ປາດຸກ ໂຕໃຫຍ່ເຕີບເນາະເດ້. ເອົາ ເຮົາຊິລອງສັກເບິ່ງເດີ ນີ້ ເພາະວ່າຢ້ານມັນໄປນະ ເຮົາສັກມັນກ່ອນ. ຮຽບຮ້ອຍທຸກຄົນ ນີ້ ເຮົາສັກຖືກແລ້ວເນາະ ຢູ່ໃນນີ້ແຫຼະ. ດຽວເຮົາຈະເອົາຂຶ້ນມາໃຫ້ເບິ່ງ ເຮົາຊິເບິ່ງອີກທີໜຶ່ງຕອນເຮົາປົດອອກຈາກເຫຼັກສັກແລ້ວນະເນາະ. ໂຕນີ້ຄືຊິໃຫຍ່ກວ່າໂຕບາງຢ່ານະ. ຄືວ່າປາແຖວນີ້ກະ ມັນກະຊິມີຢູ່ແຕ່ບໍ່ຫຼາຍເນາະ ເພາະວ່າເຮົາຍ່ຽງແຕ່ລະປີກໍພໍໄດ້ກິນແຖວນີ້. ແຕ່ວ່າເບິ່ງຫັ້ນນະ ເຮົາຂຶ້ນໄປເທິງພຸ້ນ ໄປເລາະເບິ່ງແຖວເທິງບໍ່ມີທຸກຄົນເອີຍ ໄປເມື່ອຍຊື່ໆເນາະ. ຍ່າງຈົນປວດເບິດຂານະ. ນີ້ ລົງມາໄຮ່ນີ້ແຫຼະນີ້ ກຳລັງເຫັນໂຕທີສອງລະ ແທງໄດ້ໂຕທີສອງນັ້ນ. ນີ້ແຫຼະ ເຮົາຊິຍ່ຽງແຖວບໍລິເວນນີ້ ເພື່ອມັນໄດ້ເພີ່ມອີກເນາະ. ນີ້ທຸກຄົນເອີຍ ໂຕທີສອງນະ ສຳລັບປາດຸກກຳລັງໄດ້ເພີ່ມເນາະ ກໍບໍ່ໃຫຍ່ປານໃດນະ ເຮົາສັກເອົາ. ນີ້ເດ້ທຸກຄົນ ເຫັນອີກແລ້ວໂຕໜຶ່ງນະ ບາງຢ່າມັນຕື່ນເຮົາ ມັນຢູ່ບໍ່ຕີງຢູ່ເນາະ. ເອົາ ເຮົາຊິລອງສັກເບິ່ງນະ ວ່າຊິທັນມັນຫຼືບໍ່ໂຕນີ້. ຖ້າເຮົາໄດ້ໂຕນີ້ເປັນໂຕທີສາມນະ ສຳລັບໄຮ່ນີ້ເນາະ ສະແດງວ່າໄຮ່ນີ້ມັນມີປາດຸກທຸກຄົນເອີຍເນາະ ມັນມາລວມຕົວກັນຖືວ່ານີ້ ຢູ່ໄຮ່ນີ້ກະ. ບໍ່ທັນຊ້ຳທຸກຄົນເອີຍ ເຮົາສັກມັນໄປກ່ອນເນາະ ບາງຫັ້ນນີ້ ນີ້ແຫຼະ ມັນລອຍມາແຖວນີ້ ເຮົາຊິເລາະຍ່ຽງເບິ່ງດີໆກ່ອນ ເພາະວ່ານ້ຳໃນນີ້ກະ ຖືວ່າເລິກກໍບໍ່ເລິກ ຕື້ນກໍບໍ່ຕື້ນທຸກຄົນເອີຍ. ເອົາ ຍ່ຽງເບິ່ງດີໆກະຊິເຫັນພຸ່ມໆຢູ່ເນາະ. ນີ້ມັນລອຍຊັດມາແຖວນີ້ ດຽວເຮົາຊິເລາະຍ່ຽງເບິ່ງຄັກໆກ່ອນ. ໂອ້ ບໍ່ໜ້າເລີຍ ພາດແລ້ວໂຕໜຶ່ງ ບາງຢ່າທຸກຄົນເອີຍ. ຖືວ່າເຮົາສັກເບິ່ງຫັ້ນກະ ນ້ຳມັນຫຼາຍເຕີບເນາະ ໝ່ອງເຮົາສັກ ເຫຼັກສັກເຮົາສັກແບບວ່າມັນຕົງນະ ສຽງນ້ຳມັນດັງແຮງກ່ອນນະມັນໄປເນາະ. ຫາບໍ່ເຫັນຊ້ຳທຸກຄົນເອີຍ ນີ້ປາທີ່ເຮົາສັກແລ້ວມັນບໍ່ຖືກນະ ໄຮ່ນີ້ເນາະ. ເອົາ ຢ່າມັນ ນີ້ ໄຮ່ນີ້ເຮົາກໍເຫັນມັນລອຍຢູ່ເບິ່ງຫັ້ນ. ໂອ້ ໂຕໃຫຍ່ທຸກຄົນເອີຍ ນ້ຳມັນຫຼາຍເນາະ. ນີ້ ເຮົາບໍ່ສາມາດສັກມັນໄດ້ ມັນຮູ້ໂຕກ່ອນ. ນີ້ ເອົາເປັນວ່າມື້ໜ້າເຮົາຊິມາໃສ່ເບັດແຖວນີ້ນະ ມາແກ້ມືເນາະ ເພາະວ່າໄຮ່ນີ້ກໍເຮົາໃສ່ແຕ່ລະປີກໍພໍໄດ້ກິນທຸກຄົນ. ນີ້ ໄຮ່ນາຂ້າງນາເຮົານີ້ເນາະ ແຖວໃກ້ໆກັນນີ້ ເພາະວ່າເຂົາເຈົ້າລຳເອົາແລ້ວ ກົກເຂົ້າມັນຫ່າງນະນີ້ເນາະ. ນີ້ ປາມັນຢູ່ທຸກຄົນ ແຖວໝ່ອງນາບ້ານນາເຮົາກັບນາເຂົາເຈົ້າໃກ້ກັນທີ່ເຂົາບ້ານ ບໍ່ມີປາທຸກຄົນເອີຍ ຍ່ຽງຫາກໍບໍ່ຄ່ອຍມີເນາະ. ນີ້ ສະເພາະໄຮ່ນາດຳນີ້ມີຢູ່ທຸກຄົນ ແຕ່ນ້ຳມັນຍັງຫຼາຍນີ້. ມື້ໜ້າເຮົາຊິມາໃສ່ເບັດ ເທື່ອມັນໄດ້ພໍໄດ້ຢູ່ໄດ້ກິນເນາະ. ຖ້າວ່ານ້ຳມັນຕື້ນເຮົາຍ່ຽງກໍຊິມີໂອກາດໄດ້ສັກມັນຢູ່ດອກທຸກຄົນເອີຍ. ເອົາ ເຮົາກໍຊິເລາະໄຕ່ໄປເລື້ອຍໆນະເນາະ ຈົນກວ່າຊິເມືອທ່ຽງແລ້ວຊິປັ້ນກິນເຂົ້ານະ ຈຶ່ງຊິລົງໄປຢາມເບັດອີກທີໜຶ່ງ. ເພາະວ່າເບັດເຮົາຫັ້ນ ເຮົາບໍ່ຄາດຫວັງນະທຸກຄົນເນາະ ເພາະວ່າສ່ວນຫຼາຍຄືເຫັນຫັ້ນ ມີແຕ່ອີກຸ້ງຄືວ່າຫັ້ນແຫຼະກິນ ບໍ່ທົນສຽດເຫຍື່ອທຸກຄົນເອີຍ ເຫຍື່ອໄສ້ເດືອນເນາະ. ເອົາໄດ້ອີກແລ້ວໂຕໜຶ່ງທຸກຄົນ ນີ້ ໃນໄຮ່ດຽວນີ້ເນາະ ແຕ່ວ່າເຮົາບົ້ນມາເທິງນະ. ເຮົາເຫັນສອງໂຕບາງຢ່ານີ້ ແຕ່ວ່າເຮົາສັກເອົານີ້ຄືວ່າໂຕໃຫຍ່ນະ ໂຕນ້ອຍມັນລອຍພຸ້ນເລີຍເນາະ. ນີ້ທຸກຄົນເອີຍ ເນາະ ຖືວ່າໃຫຍ່ເຕີບນະ ໄຊສ່ຳນີ້ກໍດີ ປາດຸກນານີ້ວ່າໃຫຍ່ສົມຄວນນະສ່ຳນີ້ເນາະ ແຕ່ກໍບໍ່ໃຫຍ່ເທົ່າໂຕທີ່ເຮົາໄດ້ເບິ່ງຫັ້ນດອກເນາະ ສູສີກັນ ນ້ອຍກວ່າໜ້ອຍໜຶ່ງທຸກຄົນ. ເອົາບັນໄດກໍເກືອບໄປ ມັນມື່ນເນາະນີ້. ເຮົາພໍ້ອີກແລ້ວທຸກຄົນເອີຍ ສາມໂຕໃນຈຸດດຽວນະນີ້. ນີ້ໂຕໜຶ່ງ ໃນນີ້ໂຕໜຶ່ງ ໃນນີ້ໂຕໜຶ່ງ. ນ້ຳມັນກະຕື້ນທຸກຄົນ ແຕ່ວ່າໂຕບໍ່ໃຫຍ່ປານໃດດອກເນາະ ແຕ່ວ່າກະສ່ຳວ່າແຫຼະ ປາດຸກນານະ. ມັນຊິໄປແລ້ວທຸກຄົນ ແຕ່ຖ້າເຮົາສັກໂຕໜຶ່ງນີ້ ອີກສອງໂຕນີ້ ຄືວ່າແຕກຍົວແລ້ວນະເນາະ. ແຕ່ວ່າເຮົາກໍຊິເລືອກສັກເອົາໂຕໃຫຍ່ກ່ອນທຸກຄົນ. ເລີ່ມໝານນະທຸກຄົນເອີຍ ນີ້ ຖືວ່າໄຮ່ນີ້ມີປາຂະໜາດເນາະ ມັນໂຮມກັນໄຮ່ດຽວນະ. ກະໄຮ່ທີ່ເຮົາໄດ້ໃນຫັ້ນສອງໂຕແລ້ວເນາະ ທີ່ເຮົາພາດໄປໂຕໜຶ່ງ ຄືໂຕທີສາມ. ຂໍຕົວສັກກ່ອນທຸກຄົນເອີຍ. ນີ້ແຫຼະ ເຮົາຊິໝານປາສັກນີ້ແຫຼະເນາະ ປາເບັດເຮົາບໍ່ຄາດຫວັງຄືວ່າເດ້ ມີແຕ່ເຮົາຊິໄປກູ້ທຸກຄົນເອີຍ ປາເບັດນີ້. ເຮົາສັກໄດ້ແລ້ວໂຕໜຶ່ງທຸກຄົນເອີຍ. ນີ້ໂຕທີສອງກໍບໍ່ທັນໄປນະ ນີ້ ເຫັນບໍ່ຫັ້ນນີ້ ເປັນເງົານ້ອຍໆ ໝ່ອງເງົາອັນນະ ເງົາເຂົ້ານະ ໝ່ອງກໍເຂົ້າຫັ້ນນີ້ທຸກຄົນ ອັນນີ້ນີ້. ແຕ່ວ່າໂຕທີສາມມັນໄປແລ້ວເນາະ. ອັນຊິຂໍຕົວເອົາໂຕນີ້ກ່ອນນະ ບາງເທື່ອເຮົາໄດ້ໂຕທີສອງເນາະ ຄັນມັນບໍ່ທັນໄປ. ໄດ້ມາແລ້ວທຸກຄົນ ດຽວເຮົາຊິສັກເອົາໂຕນັ້ນອີກເນາະ. ນີ້ ຮຽບຮ້ອຍທຸກຄົນເອີຍ. ນີ້ໂຕທີສອງ ຄັນບໍ່ໃຫຍ່ປານໃດກໍຖືວ່າສົມຄວນເຕີບນະ. ໂອ້ ເຫຼືອງແຕ້ມໆ ເລີຍທຸກຄົນ ຖືວ່າຫຼາຍໆໂຕແລ້ວນະ ສຳລັບໄຮ່ນີ້ເນາະ. ປ່ຽນໄຮ່ແລ້ວທຸກຄົນ ໄຮ່ນັ້ນເຮົາກໍໄດ້ເພີ່ມອີກໂຕໜຶ່ງນະເນາະ ແຕ່ວ່າໂຕບໍ່ໃຫຍ່ປານໃດ ກໍບໍ່ໄດ້ຖ່າຍໃຫ້ເບິ່ງ. ນີ້ ມາໄຮ່ໃຫຍ່ໂຕນີ້ ນ້ຳມັນຫຼາຍແຕ່ໃນແຖວຂອບຄັນນາທຸກຄົນ. ນີ້ສັງເກດເບິ່ງງ່າຍໆນະ ຄັນໄຮ່ນາທີ່ວ່າມັນມີປາເດັ່ນເນາະ ຫຼືວ່າປາດຸກມັນມັກຢູ່ນີ້ ນ້ຳກໍຊິຂຸ້ນເປັນພິເສດທຸກຄົນ. ຄັນໄຮ່ໃດວ່ານ້ຳໃສໆນະ ຄືປາບໍ່ຄ່ອຍມີເນາະ ເພາະວ່ານ້ຳໃສນະ ຄືປາມັນບໍ່ໄດ້ເດັ່ນນ້ຳນະ ມັນກໍເລີຍໃສເນາະ. ເອົາ ມາລຸ້ນນຳກັນອີກໄຮ່ນີ້ ວ່າເຮົາຊິສາມາດໄດ້ໂຕເພີ່ມຢູ່ບໍ່ເນາະ. ໄປແລ້ວທຸກຄົນເອີຍ ໃນນີ້ເນາະ ມັນຕື່ນເນາະ ວ່າງຫັ້ນນີ້ນະ ມັນສົນຢູ່ໃນກົກເຂົ້າເນາະ ເຮົາແຍງຫາບໍ່ເຫັນ. ອີກຢ່າງໜຶ່ງກະ ນີ້ ນ້ຳມັນຂຸ້ນ ສ່ຳໜຶ່ງມັນແຍງຫາບໍ່ຢາກເຫັນທຸກຄົນ ເຮົາຕ້ອງຄ່ອຍແຍງເນາະ. ໂອ້ ເຫັນແລ້ວທຸກຄົນ ໂອ້ຍ ໃຫຍ່ອັນນີ້ ໂອ້ ປາດຸກໃຫຍ່ເຕີບທຸກຄົນ. ເອົາ ຂໍຕົວສັກກ່ອນເດີທຸກຄົນເດີ. ອັນນີ້ເດ້ ເຮົາບໍ່ກ້າຖ່າຍໃຫ້ເບິ່ງໃກ້ໆນະ ເຮົາຢ້ານມັນໄປກ່ອນເນາະ. ຮຽບຮ້ອຍທຸກຄົນ ຮຽບຮ້ອຍແລ້ວ. ຖືວ່າໃຫຍ່ເຕີບເນາະ. ໂອ້ ນີ້ ຖືວ່າໃຫຍ່ສົມຄວນທຸກຄົນເອີຍ ໃຫຍ່ສູສີກັບໂຕທີ່ເຮົາໄດ້ເບິ່ງຫັ້ນເລີຍເນາະ. ນີ້ ສະເພາະໄຮ່ໃຫຍ່ໂຕນີ້ນະ ເຮົາເລີ່ມໄດ້ໂຕແລກກັບໂຕໃຫຍ່ສົມຄວນທຸກຄົນເນາະ. ເຮົາກໍຊິມີໂອກາດໄດ້ໂຕເພີ່ມຢູ່ດອກ ເພາະວ່າໄຮ່ນາມັນກວ້າງນະ ສຳລັບໄຮ່ນີ້ເນາະ. ປ່ຽນແຜນທຸກຄົນເອີຍ ໃສ່ເບັດມັນບໍ່ຄືດອກ ເອົາໂຕນີ້ເນາະ. ຄະແນນຕະໝານໃຫ້ຈົບເຈື່ອນະ ມາໃສ່ແຜນໂຕນີ້ກໍດີ. ຄືຄັ້ງແລກຂອງເຮົາເນາະ ທີ່ມາຫາເລາະແຍງປາ ຫຼືວ່າສັກປານີ້ນະ. ແຕ່ລະປີເຮົາກໍສັກຢູ່ດອກ ແຕ່ວ່າປີນີ້ກະຄົນກໍບໍ່ທັນໄດ້ຄ່ອຍມາສັກນະ ຈັ່ງວ່າມັນເຫຼືອໃຫ້ເຮົາສັກເນາະ. ຄັນຄົນສັກຫຼາຍກະເຮົາກໍບໍ່ທັນໝູ່ຄືວ່າແຫຼະທຸກຄົນ. ພໍ້ແລ້ວໂຕໜຶ່ງທຸກຄົນ ພຸ້ນ ແຕ່ປາໂຕບໍ່ໃຫຍ່ປານໃດເນາະ. ປາຄໍນ້ອຍກໍພໍ້ນະ ພຸ້ນຢູ່ເບື້ອງນະ. ແຕ່ວ່າເຮົາຊິສັກເອົາປາດຸກນີ້ກ່ອນເນາະ ເພາະວ່າເຮົາເນັ້ນປາດຸກນະ ເພາະວ່າປາດຸກນານີ້ມັນແຊບສຸດເດີທຸກຄົນເດີ. ມັນແຊບກວ່າປາຄໍນະຍາມນີ້ເນາະ. ຮຽບຮ້ອຍທຸກຄົນ ນີ້ ໄດ້ມາແລ້ວ. ເອົາ ສອງໂຕລະສຳລັບໄຮ່ນີ້ເນາະ. ເຮົາພໍ້ແລ້ວໂຕໜຶ່ງໃນນີ້ເດ້ທຸກຄົນເອີຍ. ມັນຫຼິ້ນນ້ຳມັນຢາຂຸ້ນເບິດທີບນະເນາະ. ນີ້ ມັນຄືຊິລອຍຂຶ້ນມາເທິງ ເຮົາຊິຊອກຫາເບິ່ງກ່ອນ. ຄັນໝ່ອງໃດວ່າປາດຸກມັນເດັ່ນ ບໍ່ຕ້ອງຫ່ວງທຸກຄົນເອີຍ ຂຸ້ນເບິດທີບຫັ້ນເດ້. ເຫັນໂຕລະພີ້ ນີ້ໆ ເຮົາຊິລອງສັກເບິ່ງມືດຽວເບິ່ງເນາະ ວ່າມັນຊິແມ່ນຢູ່ບໍ່. ຮຽບຮ້ອຍທຸກຄົນເອີຍ ນ້ຳຂຸ້ນເບິດທີບ. ອັນນີ້ພໍ້ອີກແລ້ວທຸກຄົນ ປາດຸກເນາະ. ບາງຢ່າງເຮົາກໍຈັດປາຄໍນ້ອຍໄປນຳໂຕໜຶ່ງ. ເອົາ ຊິລອງມືດຽວເບິ່ງກ່ອນ. ຄືຊິຮຽບຮ້ອຍ. ຮຽບຮ້ອຍດີທຸກຄົນ. ອັນນີ້ ໃນນີ້ເບິ່ງຫຍ້ານີ້ ໂອ້ ຊິໂຕໃຫຍ່ເຕີບທຸກຄົນ ເພາະວ່າເຮົາຍ່າງມາແລ້ວມັນບຸຍນ້ຳເນາະ ຂຸ້ນເບິດຖີບນະ. ແນມຫາໃສກໍບໍ່ເຫັນ. ເອົາ ຂໍຕົວຍ່ຽງເບິ່ງກ່ອນ ຄັນພໍ້ເຮົາຈັ່ງຊິຖ່າຍໃຫ້ເບິ່ງອີກທີໜຶ່ງເນາະ. ພໍ້ແລ້ວທຸກຄົນ ພໍ້ແລ້ວ ໂຕບັກໃຫຍ່ອີ່ຫຼີພຸ້ນ. ອ້າໂທ້ ອັນໃດໂຕນີ້ແຮງໝານນະບາດນີ້. ພາແຕ່ຫາປາດຸກມາ ອັນນີ້ຄືຊິເທື່ອນີ້ເດ້ເນາະ ໝານກວ່າຊຸເທື່ອນະ ຊະເຮົາຄິດວ່າເນາະ. ນີ້ເຮົາເລາະສັກປານີ້ ໝານກວ່າໃສ່ເບັດອີກທຸກຄົນ ເພາະວ່າປາມັນໂຮມນະ ນ້ຳມັນບົກເນາະ. ນີ້ໃຫຍ່ໆ ໂຕນີ້ເຮົາກໍຈັດໄປປະມານສາມສີ່ໂຕແລ້ວນະ ຫວ່າງຫັ້ນນີ້ເນາະ. ອັນນີ້ບໍ່ຕີງເນາະ ຂໍຕົວສັກກ່ອນທຸກຄົນເອີຍ. ເຮົາຕ້ອງສັກສອງມື້ເນາະ ເພາະວ່າຢ້ານບໍ່ທັນມັນນະ ມັນເປັນໂຕໃຫຍ່. ຮຽບຮ້ອຍທຸກຄົນ. ໂຕໃຫຍ່ເຕີບເນາະ. ມານີ້ແຫຼະທຸກຄົນເນາະ. ເບິ່ງໃນນ້ຳຄືໃຫຍ່ແຮງນະ ແຕ່ວ່າເອົາຂຶ້ນມາກະຖືວ່າໃຫຍ່ສ່ຳໜຶ່ງນະ ກະບໍ່ເຖິງຂັ້ນວ່ານ້ອຍເນາະ. ມາສັກແລ້ວໂຕໜຶ່ງທຸກຄົນ ແຕ່ມັນມີສອງໂຕເນາະ ໂຕໜຶ່ງມັນລອຍໄປພຸ້ນ. ອັນເດ ເຫັນບໍ່ທຸກຄົນ? ເພາະວ່າແຖວນີ້ກໍນ້ຳຕື້ນ ແຕ່ວ່າ ໂອ້ ຂຸ້ນບໍ່ຖີບນະ ຕື້ນກໍເນາະ. ປາມັນເຂົ້າມາເຫຼັ້ນດີຂະໜາດແທ້ ເພາະວ່າໄຮ່ມັນກວ້າງ ມັນໃຫຍ່ເນາະ. ນີ້ທຸກຄົນ ເກັບແຕ້ມໄປເລື້ອຍໆ. ສະເພາະໄຮ່ໃຫຍ່ນີ້ເຮົາກະໄດ້ຫຼາຍໂຕເຕີບເດ້ເນາະ ຈົນຈຳບໍ່ໄດ້ນະວ່າຈັກໂຕ ເພາະເຮົາກະແທງມາເລື້ອຍໆ. ປາດຸກໃຫຍ່ທຸກຄົນເອີຍ ນີ້ ຄັນໄດ້ໂຕນີ້ຄືຊິແມ່ນໂຕສຸດທ້າຍແລ້ວສຳລັບຄືນນີ້ເນາະ ເພາະວ່າເຮົາຊິອວຍໜ້າເມືອຖຽງແລ້ວນະ. ໝ່ອງຍ່ຽງກໍຄືໝ່ອງສຸດທ້າຍແລ້ວ ໝ່ອງນີ້ເນາະ. ຊິລອງແທງມືດຽວເບິ່ງຄັນຊິທັນມັນ ເພາະວ່ານ້ຳຕື້ນມີລຸ້ນຢູ່ດອກທຸກຄົນ. ຮຽບຮ້ອຍ ອັນນີ້ ນີ້ ຖືວ່າໃຫຍ່ສົມຄວນເຕີບທຸກຄົນ. ໂຕປະມານນີ້ ປະມານສາມໂຕນະທີ່ເຮົາໄດ້ເນາະ ສາມຫຼືສີ່ໂຕນີ້ແຫຼະ ປະມານນີ້. ເອົາ ໂຕນີ້ຄືຊິໂຕສຸດທ້າຍແລ້ວແຫຼະ ຄືວ່າແຫຼະເນາະ. ເຮົາຊິໄປຫາປັ້ນກິນເຂົ້າກ່ອນນະ ຫິວເຂົ້າລະ ຄືຊິເດິກເຕີບແລ້ວເນາະ. ແລ້ວກໍຈັ່ງຊິໄປຫາກູ້ເບັດອີກທີໜຶ່ງທຸກຄົນ. ນີ້ຫຼາຍໂຕເຕີບທຸກຄົນ. ນີ້ເຮົາຊິນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ໂຕທຸກຄົນເນາະ. ນີ້ ປາດຸກ 13 ໂຕ ປາຄໍ່ປະມານສາມໂຕ ເປັນ 16 17 ທັງປາດຸກ ປາດຸກນີ້ໃຫຍ່ນະໂຕນີ້ເນາະ. ສ່ຳນີ້ກະຄືວ່າພໍຢູ່ພໍກິນຢູ່ດອກເນາະ. ພໍໄດ້ຫຼາຍຄາບເຕີບເດ້ ຄາບເຂົ້າກໍດີເນາະ ເພາະວ່າຄອບຄົວເຮົາກໍບໍ່ໃຫຍ່ນະ. ຄັນເຮົາຂຶ້ນປ່າກະມີແຕ່ລູກເຮົາກັບເມຍເຮົາສາມຄົນເນາະ ທີ່ຢູ່ເຮືອນນະ ວ່າຊັ້ນຊະ. ເຂົ້າກໍປັ້ນກິນແລ້ວລະທຸກຄົນ ຄືຕອນນີ້ກໍເດິກແລ້ວເນາະ. ບາງຢ່າງນີ້ກໍບໍ່ໄດ້ຖ່າຍໃຫ້ເບິ່ງນະ ເພາະວ່າເຮົາກໍຟ້າວແດ່ ຫິວເຂົ້າແດ່ທຸກຄົນ ຟ້າວເຮັດຟ້າວກິນເນາະ. 4 ທຸ່ມເຄິ່ງລະ ມີແຕ່ວ່າເຮົາຊິໄປກູ້ເບັດມາໄວ້ເນາະ. ແຕ່ວ່າຖ້າມັນຖືກນະ ຈຶ່ງຊິຖ່າຍໃຫ້ເບິ່ງທຸກຄົນ ຖ້າມັນບໍ່ຖືກກໍຖືວ່າຈາວກັນເນາະ ເພາະວ່າຕອນນີ້ມັນກໍເດິກນະ ເຮົາກໍໃສ່ໄວ້ແຕ່ຫົວຄ່ຳພຸ້ນແຫຼະ. ເພາະວ່າເຮົາຄິດວ່າຈັ່ງໃດມັນກໍບໍ່ຖືກແຫຼະ ເຮົາກໍເລີຍບໍ່ໄດ້ບົນປານໃດເນາະ. ມາຫາເລາະສັກປາ ຄືເຫັນຫັ້ນແຫຼະເນາະ ກະຍັງໄຄວ່າພໍໄດ້ຢູ່ໄດ້ກິນນະ ເຮົາອາດຊິໄດ້ກວ່າເຮົາໃສ່ເບັດເນາະ. ເຮົາຄິດວ່າແນວນັ້ນ ເຮົາຈັ່ງບໍ່ໄດ້ບົນນຳເບັດ. ມີແຕ່ວ່າເລື່ອງເບັດນີ້ ລອບນີ້ຄືວ່າບໍ່ໝານແລ້ວແຫຼະ ເບິ່ງຄັກໆເນາະ. ມີແຕ່ວ່າລອບໜ້າເຮົາຊິມາຫາແກ້ມືໃໝ່ແຖວໄຮ່ນານີ້ແຫຼະ ເພາະວ່າເຮົາຢາກລອງເບິ່ງໃນຮ່ອງນະ ເຮົາຄິດວ່າມັນອາດຊິຍັງມີປາຫຼົງເຫຼືອຢູ່ ແຕ່ວ່າຄັນມີກໍສ່ວນໜ້ອຍເນາະ. ເພາະວ່າຫຼັກໆກໍຄືເຫັນຫັ້ນແຫຼະ ອີກຸ້ງ ປາຊິວກິນທຸກຄົນເອີຍ ບໍ່ທົນສຽບເຫຍື່ອ ເຫຍື່ອໄສ້ເດືອນເຮົາມັນກໍໂຕນ້ອຍນີ້ເນາະ ບໍ່ທົນສຽບທຸກຄົນ. ເຮົາກໍຍ່າງນຳຮ່ອງນຳຫຍັງ ຄືເວົ້າໄດ້ລຳບາກແຮງນະ. ມັນກໍໄຜ່ຫຼາຍເນາະ ເຮົາຕ້ອງບູໜາມໄຜ່ ບາງເທື່ອກໍມັນບໍ່ມີທາງທ່ຽວ ເຮົາໄປນຳໜາມນຳຫຍັງ ເຮົາກໍຖືວ່າຫາບໍ່ໝານແນວນັ້ນກໍບໍ່ຢາກໂອເຄເນາະ. ຫຼັງນີ້ຖືກປາທຸກຄົນເອີຍ ສົງໄສປາດຸກເນາະ. ແມ່ນອີ່ຫຼີ ເຮົາຄິດວ່າມັນຊິບໍ່ຖືກນະ ເຮົາບໍ່ໄດ້ບົດນຳມັນ. ອຸ້ຍ ນີ້ຖືກໃຫ້ຈົບເຈືອ. ໂຕບໍ່ໃຫຍ່ປານໃດນະ. ນີ້ ຖືກອີກແລ້ວໂຕໜຶ່ງທຸກຄົນ. ໂອ້ ເຮົາໃສ່ໄວ້ປະມານ 3-4 ຊົ່ວໂມງພຸ້ນເນາະ ຈົນເຮົາບໍ່ສົນໃຈນະ ເຮົາຄິດວ່າມັນຊິບໍ່ຖືກ ເພາະວ່າຕອນເຮົາເລາະໃສ່ແລ້ວ ເຮົາເລາະກັບມາ ມັນຫຼອນຫຼາຍນະ ເພາະວ່າອີກຸ້ງກັບປານ້ອຍກິນຫຼາຍເນາະ. ເຮົາກໍເລີຍບໍ່ໄດ້ສົນໃຈຢາມ. ເອົ້າ ຖືວ່າມາກູ້ເລີຍ ກະຢ່າມັນ. ນີ້ ຂໍແຕ່ເຮົາໄດ້ເພີ່ມທີ່ປາເຮົາໄປສັກມາກໍໄດ້ 10 ປາຍໂຕເນາະ. ແຕ້ມທີສອງທຸກຄົນເລີຍນີ້. ຫຼັງນີ້ກໍຖືກອີກແລ້ວທຸກຄົນ. ປາໂທ້ ເຮົາຄິດວ່າມັນຊິບໍ່ຖືກເນາະ ເຮົາເລີຍບໍ່ໄດ້ສົນໃຈມາສຽບເຫຍື່ອນະ. ຖືວ່າໄຊໃຫຍ່ເຕີບ. ໂອ້ ໂອ້ ໜ້າເສຍດາຍທຸກຄົນເອີຍເນາະ ເຮົາບໍ່ໄດ້ສົນໃຈມັນເລີຍນະ ໃສ່ໄວ້ 3-4 ຊົ່ວໂມງຄືວ່ານີ້ເນາະ. ມີຄິດວ່າບໍ່ຖືກ ແລ້ວວ່າຊິມາກູ້ເອົາເບັດບາດດຽວ. ປານນັ້ນຖືກໂຕທີສາມແລ້ວເດ້ນີ້. ໂອ້ ຄິດວ່າບໍ່ມີປາໃນຮ່ອງນະ ຍັງມີຢູ່ທຸກຄົນເນາະ. ສະແດງວ່າມັນກໍຂຶ້ນບໍ່ທັນເບິດນະ. ນີ້ ມັນຍັງມີໂຕ ແລ້ວກໍມີແຕ່ປາດຸກລ້ວນໆນະ ທີ່ຖືກເບັດເຮົາກໍໄດ້. ນີ້ ໃຫຍ່ເຕີບເດ້ທຸກຄົນ. ມານໆໆໆ ເບັດເຮົາກໍຍັງຫຼາຍເຕີບນະເນາະ ຍັງເປັນ 10 ຫຼັງພຸ້ນແຫຼະ ບໍ່ເທື່ອມັນຖືກເພີ່ມເນາະ. ນີ້ ແຕ້ມທີສາມນະ. ຈັດອີກແລ້ວແຕ້ມທີສີ່ທຸກຄົນ. ໂອ້ ໜ້າເສຍດາຍເດ້ ເຮົາບໍ່ໄດ້ເອົາເຫຍື່ອມາສຽບເນາະ. ນີ້ ໃຫຍ່ເຕີບເດ້ນີ້. ໂອ້ ຂອງແທ້ທຸກຄົນ ຂອງແທ້. ໂອ້ ເຮົາຄິດວ່າມັນຊິບໍ່ມີນະ ມັນຂຶ້ນເສີຍບາດນີ້. ນີ້ ປາເນື້ອດີທຸກຄົນເອີຍ. ໂອ້ ຕາມຫາມານານນະ. ໂອ້ ໃຫຍ່ຂະໜາດທຸກຄົນ. ຖືວ່າປາບ້ານເຮົານີ້ໃຫຍ່ນະ ສຳລັບຊ່ຳນີ້ເນາະ. ໂອ້ ປາກົດ ປາກົດ ທຸກຄົນ ປາກົດເຫຼືອງ. ໂອ້ ໝານແລ້ວ ໝານຄັກແລ້ວບາດນີ້. ໂອ້ ເອົາ ມື້ໜ້າຈຶ່ງຊິມາໃສ່ໃໝ່ນະ ເຊັດຄັກໆບາດນີ້. ໂອ້ຍ ໜ້າເສຍດາຍນີ້. ຄິດວ່າເພິ່ນຊິບໍ່ຖືກ ຈົນບໍ່ໄດ້ບົດມາສຽບເຫຍື່ອ. ບັດມາກູ້ເບັດວ່າຖືກສາມສີ່ໂຕ ຖືວ່າໝານຄັກທຸກຄົນເອີຍເນາະ. ເພາະວ່າເບັດເຮົາທີ່ເຫຼືອກໍມີແຕ່ຫຼອນເບິດນະ. ຄັນເຮົາໄດ້ສຽບເຫຍື່ອຮອບແລກນີ້ ບະ ຄັນເຮົາມາຢາມຮອບແລກແຕ່ຫົວຄ່ຳຫັ້ນເນາະ ເຮົາອາດຊິໄດ້ຫຼາຍກວ່ານີ້ບັດນີ້. ມາເບັດຈົນກົງຂອງນ້ອງດ້ວຍທຸກຄົນເອີຍ. ໂອ້ ໂອ້ ຄັກອີ່ຫຼີ. ປະເພດປາກົດນີ້ ໂອ້ ເນື້ອມັນນີ້ແຊບສຸດນະທຸກຄົນເນາະ. ຄືຊຸດກ່ອນເຮົາກໍໄປຕົກເບັດປາກົດຄັງ ຫຼືວ່າປາເຄິງຫັ້ນແຫຼະ. ກໍລຸ້ນນ້ອຍກວ່ານີ້ຊ້ຳນະທີ່ໄດ້ເນາະ ກັບທີມງານນະ. ຖືວ່າເຮົາໄດ້ໂຕໃຫຍ່ສຸດໂຕໜຶ່ງ ກໍຖືວ່າກໍໃຫຍ່ເຕີບເກືອບໂລເນາະ. ແຕ່ວ່າທີ່ເຫຼືອສາມສີ່ໂຕທີ່ພວກເຮົາໄດ້ ມີແຕ່ນ້ອຍກວ່ານີ້ຊ້ຳທຸກຄົນ. ນີ້ໃຫຍ່ຄັກອີ່ຫຼີ. ຄັກແລ້ວ ຄັກແລ້ວ. ເບັດເຮົາກໍກູ້ແລ້ວເບິດແລ້ວນະທຸກຄົນເນາະ. ສະຫຼຸບຜົນງານເຮົານີ້ ຄືວ່າໄດ້ສີ່ແຕ້ມນະ ສຳລັບການໄປກູ້ເບັດເນາະ. ຖືວ່າເຮົານີ້ຄຸ້ມຢູ່ນະທຸກຄົນເນາະ ເພາະວ່າເຮົາໄປໃສ່ໄວ້ ແລ້ວກໍເຮົາບໍ່ໄດ້ອັນນັ້ນສົນໃຈ ບໍ່ໄດ້ລຳດີລຳໄລເດ້ນະ. ໄປຫາເລາະສັກປາແທງປາປະມານ 3 ຊົ່ວໂມງພຸ້ນເນາະ ເຮົາຈັ່ງໄດ້ໄປຢາມ ຫຼືວ່າໄປກູ້ເລີຍທີດຽວທຸກຄົນ. ທີແລກກໍຊິໄປກູ້ ກະເຮົາຄິດວ່າເພິ່ນຊິບໍ່ຖືກນະ ເຮົາກໍເລີຍຕັດສິນໃຈວ່າໄປກູ້ເອົາມາເລີຍຊະ ເພາະວ່າມື້ອື່ນເຊົ້າເຮົາກະຊິຟ້າວເຂົ້າເມືອບ້ານເນາະ ຊິເມືອເອົາຜຸຍມາຫວ່ານທຸກຄົນເອີຍ. ຢາກໃຫ້ວຽກມັນແລ້ວເນາະ. ເຮົາຊິເທອອກໃຫ້ເບິ່ງ. ສີ່ໂຕ ຫາທັງປາເຂັງນະ ນີ້ ປາເຂັງກໍໄດ້ໂຕໜຶ່ງ. ຖືວ່າໄຊກຳລັງງາມນະ ສຳລັບປາດຸກນີ້ເນາະ. ນີ້ ສ່ຳນີ້ແຫຼະ ປາດຸກນະ ເຮົາຖືວ່າໃຫຍ່ເຕີບແລ້ວສ່ຳນີ້. ທີ່ເຮົາສັກໄດ້ກໍປະມານສາມສີ່ໂຕເນາະ ສ່ຳນີ້. ແຕ່ວ່າໃຫຍ່ກວ່າໝູ່ກໍຄືເວົ້າແຫຼະ ປາກົດເຫຼືອງທຸກຄົນເອີຍ. ບໍ່ຮູ້ວ່າມາໄດ້ຈັ່ງໃດນະ ເພາະວ່າເຮົາໃສ່ເບັດແຕ່ລະເທື່ອກໍບໍ່ເຄີຍໄດ້ເພິ່ນຈັກເທື່ອເນາະ ກຳລັງມາໄດ້ປີນີ້. ໄດ້ກໍໄຄແນ່ ໄດ້ໂຕໃຫຍ່ສົມຄວນທຸກຄົນເອີຍ. ຖືວ່າໝານຄັກນະ ໝານຮອດປາກົດເນາະ ສຳລັບຄືນນີ້. ນີ້ ປາເຮົາທີ່ເຮົາໄປສັກມາທຸກຄົນເອີຍ. ເຮົາຊິເອົາໂຕນີ້ໃສ່ກັນເລີຍເນາະ. ປາສັກກໍປະມານ 13 ໂຕ ໄດ້ມາອີກສີ່ໂຕ ປະມານ 17 ໂຕທຸກຄົນເອີຍ. ສຳລັບປາດຸກນີ້ເນາະ ເທິງປາກົດນຳໂຕໜຶ່ງນີ້ ໝານຄັກອັນນີ້ທຸກຄົນເອີຍ ໝານຄັກໝານແນ່ນະ ສຳລັບຮອບນີ້ເນາະ. ນີ້ ເພາະແຕ່ເຮົາຫາປາມານີ້ ຖືວ່າຮອບນີ້ໝານກວ່າຊຸເທື່ອທຸກຄົນ. ນີ້ ເຮົາເທນ້ຳອອກຮຽບຮ້ອຍທຸກຄົນເອີຍ. ນີ້ ມີແຕ່ປາດຸກອ້ອຍຕ້ອຍເນາະ ປາກົດໂຕດຽວບາດນີ້. ໂອ້ ມີແຕ່ວ່າສຳລັບປາດຸກນີ້ ແກງໃສ່ໜໍ່ໄມ້ສົ້ມນີ້ກໍແຊບຂະໜາດທຸກຄົນເນາະ. ບໍ່ວ່າຊິເປັນອ່ອມໃສ່ຜັກຂາດ ຫຼືວ່າພວກຜັກພື້ນບ້ານເຮົານີ້ແຫຼະເນາະ ຜັກຕ່າງໆນີ້ ຖືວ່າແຊບສຸດແລ້ວນະ. ແກງນີ້ກໍໃສ່ໜໍ່ໄມ້ສົ້ມກໍແຊບ ແລ້ວກໍໃສ່ໃບມະຂາມອ່ອນ ຫຼືວ່າແກງອ່ອມໃສ່ພວກໝາກຂອກໝາກເຂືອນີ້ ແຊບຄືກັນທຸກຄົນ ນີ້ເນາະ ເປັນປະເພດພວກນີ້. ອາບນ້ຳແລ້ວແລ້ວທຸກຄົນ ມີແຕ່ວ່າເຮົາຊິຂໍຕົວພັກຜ່ອນກ່ອນເນາະ ເພາະວ່າຕອນນີ້ກໍເດິກແຮງແລ້ວນະ ປະມານທ່ຽງຄືນແລ້ວເນາະ. ບໍ່ວ່າຊິຢູ່ພູ ຫຼືຢູ່ທົ່ງໄຮ່ທົ່ງນາ ກໍນອນເດິກຄືເກົ່າທຸກຄົນເອີຍ. ຄືເຮົາຂຶ້ນປ່າກໍນອນກໍແທບວ່າບໍ່ເຕັມຫຼັບເຕັມຕື່ນເນາະ ນອນເດິກຕື່ນເຊົ້າ ພັກຜ່ອນໜ້ອຍທຸກຄົນ. ນີ້ກໍມາຫາຢູ່ຫາກິນຢູ່ທົ່ງໄຮ່ຢູ່ນານີ້ກໍຖືວ່າເດິກເຕີບເນາະ ເພື່ອເຮົາໄດ້ເອົາວຽກ. ກໍມີແຕ່ວ່າມື້ເຊົ້າຈັ່ງວ່າກັນໃໝ່ເນາະ ເພາະວ່າເຮົາຊິບໍ່ທັນໄດ້ປິດຄລິບນະ. ມີແຕ່ວ່າມື້ເຊົ້ານີ້ຊິພາ FC ເບິ່ງບັນຍາກາດຍາມເຊົ້າໆ ຕາມທົ່ງໄຮ່ທົ່ງນາເນາະ ບັນຍາກາດດີໆ ຍາມເຊົ້າໆ ເຮົາຈັ່ງຊິປິດຄລິບອີກທີໜຶ່ງທຸກຄົນ. ແຕ່ວ່າສຳລັບຕອນນີ້ເຮົາຊິຂໍຕົວພັກຜ່ອນກ່ອນເນາະ. ແຈ້ງຄັກແລ້ວທຸກຄົນ ກຳລັງຊິ 6 ໂມງເນາະ 5 ໂມງ 48 ນາທີນະ. 5 ໂມງ 58 ນະ ເຮົາຄິດວ່າ 48 ເນາະ. ໂອ້ ໜາວຄັກທຸກຄົນເອີຍ ໜາວຂະໜາດນະ. ຕອນເດິກໆ ມັນລົມເນາະ ລົມບ່ອຍໆ ອາກາດເຢັນຢູ່ ນອນໄຮ່ນອນນາກໍດີ. ເມືອງປາຕາຍເບິດແລ້ວບໍ່ຈັກ. ໂອ້ ຍັງຢູ່ທຸກຄົນ ຫຼິ້ນນ້ຳຢູ່ດິນ. ບັນຍາກາດຍາມເຊົ້າໆ ທຸກຄົນ. ສີຟ້າກະເປັນຄືໄລໆ ໜ້ອຍໜຶ່ງເນາະ. ເມກກະຍ່າງຝົນບໍ່ ຫຼືວ່າຈັ່ງໃດ. ນ້ຳໝໍ້ກໍມີໜ້ອຍໜຶ່ງທຸກຄົນເດີ. ໂອ້ ໂອ້ ເບິ່ງນີ້ແຮງມືດຄັກທຸກຄົນ ຄຶ້ມເນາະ. ໂອ້ ກີຟ້າໄລໜ້ອຍໜຶ່ງ ຄືຝົນນີ້ມັນມັກຕົກໜ້ອຍໜຶ່ງນະຍາມເຊົ້ານີ້ ເພາະຕອນທີ່ສວຍມາມັນກະແຈ້ງອອກເນາະ ມັນກະຢຸດຕົກຊະແຕ່ລະມື້ນະ. ເຖິງວານນີ້ຄືກັນ ເຮົາວ່າຊິອອກແຕ່ເຊົ້າ ແຕ່ວ່າຝົນຕົກໜ້ອຍໜຶ່ງເນາະ ເລີຍບໍ່ໄດ້ອອກ. ເດ້ປາເຮົາທຸກຄົນ ເຮົາຫຍິບນ້ຳອອກແລ້ວລະ ຄືຍັງເບິດນະ ເຮົາຄິດວ່າມັນຊິຕາຍ ບໍ່ຕາຍເນາະ. ຂະໜາດປາກົດໂຕໃຫຍ່ນີ້ກໍຍັງເນາະ ກໍຍັງບໍ່ຕາຍນະ ເພາະວ່າປານີ້ຄັນເຮົາໄດ້ເອົາຂຶ້ນຈາກນ້ຳນະ ສ່ວນຫຼາຍມັນຊິຕາຍໄວເນາະ ແຕ່ວ່າຮອບນີ້ເພິ່ນບໍ່ຕາຍທຸກຄົນເລີຍ. ອັນນີ້ມີແຕ່ວ່າເຮົາຊິຂໍຕົວກັບບ້ານກ່ອນເນາະ ຊິເຂົ້າເມືອໃນບ້ານພຸ້ນແຫຼະທຸກຄົນ ຊິມາປັ່ນກິນເຂົ້າເຊົ້າ ແລ້ວກະຊິເອົາປຸຍອອກເມືອບ້ານເນາະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ນະທຸກຄົນເນາະ ພົບກັນໃໝ່ຄລິບໜ້າທຸກຄົນເດີ. ແຕ່ວ່າກ່ອນອື່ນໝົດກະຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບຄືເກົ່າທຸກຄົນ. ສຸດທ້າຍກະຢ່າລືມຝາກກົດໄລກົດແຊເນາະ ຊ່ອງບ່າວກຸ້ງຄົນຫາກິນນະ ເພື່ອເປັນກຳລັງໃຈເຮົາທຳຄລິບໃໝ່ໆຕໍ່ໄປເນາະ.